ສະບາຍດີພີ່ນ້ອງ FC ເໝິດສູ່ຜູ້ສູ່ຄົນ ຢູ່ກັບອຸ່ນໃຈເຊັ່ນເກົ່າເຊັ່ນເດີມພີ່ນ້ອງ. ຕອນນີ້ອຸ່ນໃຈຢູ່ທີ່ບ້ານປາກແບງ ເມືອງປາກແບງ ແຂວງອຸດົມໄຊນັ້ນເອງ. ອຸ່ນໃຈລ່ອງເຮືອມາມື້ນີ້ຈາກຫ້ວຍຊາຍ ຫຼືວ່າຊາຍແດນລາວໄທ ມາຮອດປາກແບງໃຊ້ເວລາໄປ 6 ຊົ່ວໂມງກວ່າ, ແຕ່ວ່າຂ້າພະເຈົ້າບໍ່ໄດ້ຣີວິວ ເພາະວ່າອຸ່ນໃຈໄດ້ຣີວິວຫຼາຍລອບແລ້ວ, ລອບນີ້ກໍເລີຍວ່າບໍ່ໄດ້ຣີວິວໃນການລ່ອງເຮືອ, ແຕ່ວ່າຈະພາມາເບິ່ງປາກແບງຕອນນີ້ວ່າເປັນຈັ່ງໃດ. ດຽວຈະພາຍ່າງລົງໄປ ແລ້ວກໍຈະຍ່າງຜ່ານບ້ານໄປເບິ່ງວ່າເປັນຈັ່ງໃດ ປ່ຽນແປງຫຼາຍແລ້ວບໍ່? ບໍ່ໄດ້ມາດົນແລ້ວ ຫຼາຍເດືອນ ຫຼາຍເດືອນສົມຄວນ ຕັ້ງແຕ່ອອກຝົນພຸ້ນລະ. ຕອນນີ້ເປັນໜ້າແລ້ງ ກໍຍັງເປັນຊ່ວງນັກທ່ອງທ່ຽວຫຼາຍຢູ່. ຢູ່ລຸ່ມນີ້ກໍຈະເປັນທ່າເຮືອ ໄປເບິ່ງວ່າເຮືອມາຮອດແລ້ວບໍ່? ໂອ້ ນັກທ່ອງທ່ຽວເຕັມອາຍະຢູ່ນີ້ລະ ເພາະວ່າຄືອຸ່ນໃຈໄດ້ຣີວິວໄປຫຼາຍວິດີໂອພໍສົມຄວນວ່າ ປາກແບງນີ້ຢູ່ລະຫວ່າງທາງ ລະຫວ່າງຫ້ວຍຊາຍໄປຫາຫຼວງພະບາງ ໂດຍການລ່ອງແມ່ນ້ຳຂອງຕົວນີ້ເນາະ. ຂີ່ເຮືອລ່ອງ ນັ່ງເຮືອລ່ອງແມ່ນ້ຳຂອງ ຖືວ່າຍັງກຳລັງເປັນທີ່ນິຍົມຂອງນັກທ່ອງທ່ຽວ ບໍ່ວ່າຈະເປັນນັກທ່ອງທ່ຽວໄທ ຫຼືວ່າຢູໂຣບ ແລ້ວກະຄົນລາວເຮົາເອງນີ້ແຫຼະ ຈະເດີນທາງດ້ວຍເຮືອແບບນີ້ແຫຼະ. ມື້ນີ້ກະຖືວ່າມີຫຼາຍລຳຢູ່. ປົກກະຕິລ່ອງໄປນີ້ກະຈະໄປຫຼວງພະບາງ ໃຊ້ເວລາລ່ອງໄປຫາຫຼວງພະບາງຈາກນີ້ໄປນີ້ ໂອ້ ຫຼາຍຊົ່ວໂມງ ຄັນຖ້າບໍ່ຈອດນີ້ 7 ຊົ່ວໂມງກວ່າ ຫາ 8 ຊົ່ວໂມງພຸ້ນລະ. ແລ້ວຖ້າຂຶ້ນໄປຫ້ວຍຊາຍທາງນີ້ກະຈະໃຊ້ເວລາຫຼາຍພໍສົມຄວນ ເພາະວ່າຂາຂຶ້ນນີ້ຈະໃຊ້ເວລາເພີ່ມຕື່ມ. ຄັນຖ້າລ່ອງນີ້ກະຈະໄປຕາມແລວນ້ຳ ກະຈະໄວແດ່ໜ້ອຍໜຶ່ງ. ອຸ່ນໃຈມາຊ່ວງລະດູຝົນປີກາຍເນາະ ປີ 2024 ປະມານເດືອນ 8 ພີ່ນ້ອງ ເດືອນ 8 ນ້ຳຢູ່ພີ້ ນ້ຳຢູ່ພີ້ ລາວຖ້ວມຕູບຢູ່ທາງໜ້າພຸ້ນ ຖ້ວມໝົດເລີຍ. ລາວເບິ່ງລົງໄປທາງລຸ່ມຕອນນີ້ ຫຼາຍແມັດພໍສົມຄວນ ກະຖືວ່ານ້ຳນີ້ຫຼາຍແທ້ຫຼາຍວ່າ. ດຽວອຸ່ນໃຈຈະພາຍ່າງລົງໄປລຸ່ມນີ້ ແລ້ວກະຊິຍ່າງຜ່ານບ້ານໄປວ່າຈະເປັນຈັ່ງໃດ ມີຄວາມປ່ຽນແປງຫຼາຍປານໃດ. ຢູ່ບ້ານປາກແບງນີ້ກໍຈະເປັນແບບນີ້ທຸກໆແລງເລີຍ ທຸກເຊົ້າທຸກແລງຈະມີນັກທ່ອງທ່ຽວເຕັມ. ກໍຄືອຸ່ນໃຈໄດ້ຣີວິວໄປບາງຄລິບຕັ້ງແຕ່ປີກາຍ. ຈຸດນີ້ຈະເປັນຈຸດທີ່ວ່າມານອນຄ້າງຄືນລະຫວ່າງໃນການລ່ອງເຮືອຈາກຫ້ວຍຊາຍ ຫຼືວ່າຊາຍແດນລາວໄທໄປຫາຫຼວງພະບາງ ແລ້ວກະຫຼວງພະບາງຂຶ້ນໄປ ຈະມາແວ່ນອນຢູ່ນີ້. ສະນັ້ນທຸກໆເຊົ້າ ນັກທ່ອງທ່ຽວກໍຈະອອກຈາກປາກແບງ. ຕອນສວາຍນີ້ງຽບສະຫງົບ ແລ້ວກໍທຸກໆແລງກໍຈະເຕັມດ້ວຍນັກທ່ອງທ່ຽວ ກໍຖືວ່າມີສີສັນຂຶ້ນມາ. ອາກາດເລີ່ມເຢັນເນາະ 20 ປາຍອົງສາ. ຂະໜາດວ່າຢູ່ຫຼວງພະບາງ ຢູ່ວຽງຈັນ ຮ້ອນໆ ຊ່ວງນີ້ ຢູ່ນີ້ເລີ່ມເຢັນລະ. ດຽວຈະພາຍ່າງຂຶ້ນໄປໝູ່ບ້ານ ແລ້ວກະຍ່າງຜ່ານໝູ່ບ້ານປາກແບງໄປວ່າເປັນຈັ່ງໃດ. ປີ້ງແຊບໆ ມີປີ້ງຂາໄກ່ ໄສ້ອ່ອນ ໄສ້ກອກ ໄສ້ອົ່ວ ກັບເຂົ້າໜຽວຮ້ອນໆ. ເພິ່ນຈະປີ້ງທຸກເຊົ້າທຸກແລງ ຢູ່ຕາມແຄມທາງ ໃນບ້ານປາກແບງ ກະຈະມີຫຼາຍຮ້ານຢູ່ ສາມາດມາເລືອກກິນໄດ້. ເຂົ້າໜຽວຮ້ອນໆ ດຽວຈະຍ່າງຂຶ້ນໄປເທິງເນາະ ຜ່ານໝູ່ບ້ານໄປ. ເຂດນີ້ກະເປັນບ້ານພັກ ຮ້ານອາຫານຕ່າງໆ ແຕ່ກ່ອນຫຼາຍສິບປີ ເກືອບ 20 ປີປາຍພຸ້ນແຫຼະ ທີ່ອຸ່ນໃຈມາຄັ້ງທຳອິດ 20 ກວ່າປີຫຼັງ. ຍັງບໍ່ມີບ້ານພັກໂຮງແຮມເປັນແບບນີ້, ສ່ວນໃຫຍ່ກໍຈະເປັນບ້ານເຮືອນຂອງປະຊາຊົນຢູ່ເຂດນີ້ແຫຼະ. ຕັ້ງແຕ່ການທ່ອງທ່ຽວເລີ່ມເຕີບໂຕ, ເຂດນີ້ກໍປ່ຽນເປັນຮ້ານອາຫານ, ບ້ານພັກ, ມີຮອດໂຮງແຮມລະດັບສີ່ຫ້າດາວແຫຼະຢູ່ນີ້, ແລ້ວກໍບ້ານພັກລາຄາປະຢັດກໍມີ ສຳລັບຜູ້ທີ່ວ່າຢາກນອນແບບປະຢັດປະຢັດ. ໂດຍສະເພາະນັກທ່ອງທ່ຽວເປ້ກະເປົາ ຫຼືວ່າແບັກແພັກເກີນັ້ນເອງ ມາກໍຊອກຫາແບບລາຄາປະຢັດກໍມີເຊັ່ນກັນ. ບາງຊ່ວງມາປາກແບງນີ້ຕ້ອງໄດ້ຈອງບ້ານພັກໄວ້ກ່ອນ, ໂດຍສະເພາະຕັ້ງແຕ່ເດືອນ 11 ຈົນຮອດເດືອນ 1 ເດືອນ 2 ຊ່ວງນັ້ນຈະເປັນຊ່ວງໄຮຊີຊັນ, ນັກທ່ອງທ່ຽວຈະຫຼາຍ, ບາງຄັ້ງກໍຈະລົ້ນບ້ານລົ້ນເມືອງ. ບ່ອນນອນບໍ່ມີ, ຕ້ອງໄດ້ຈອງກ່ອນເນາະ ດີທີ່ສຸດ. ມາລອບນີ້ອຸ່ນໃຈບໍ່ໄດ້ຈອງ, ກໍຍັງມີຫ້ອງຫຼາຍຢູ່. ອຸ່ນໃຈໄດ້ຫ້ອງ 200,000 ກີບ, 200,000 ກີບກໍຖືວ່ານອນໄດ້ສະອາດ, ມີນ້ຳອຸ່ນນ້ຳຮ້ອນ, ມີແອພ້ອມ, ກໍຖືວ່າລາຄາໄດ້ຢູ່, ປະຢັດໄດ້ເນາະ. ເຂດນີ້ຊ້າຍມື ແຕ່ກ່ອນນີ້ຈະເປັນບ້ານເຮືອນປະຊາຊົນ, ແຕ່ວ່າດິນເຈື່ອນລົງມາຊ່ວງລະດູຝົນທີ່ຜ່ານມານີ້, ເພິ່ນກໍເລີຍວ່າຈົກດິນອອກຕື່ມ ແລ້ວກໍໜ້າຈະສ້າງໃໝ່ເນາະ. ຢູ່ເຂດນີ້ເລີ່ມສ້າງບ້ານພັກໂຮງແຮມຂຶ້ນ. ຂວາມືນີ້ກໍເຊັ່ນກັນ, ອາດຈະເປັນຮ້ານອາຫານ ຫຼືວ່າບ້ານພັກ ກຳລັງສ້າງຢູ່. ວິວນີ້ງາມເດ້ ວິວນີ້ ເບິ່ງໄປເຫັນນ້ຳຂອງ. ເພາະວ່າບ້ານປາກແບງນີ້ກໍຈະບໍ່ມີບ່ອນກວ້າງຂວາງ, ກໍຈະລຽບຕາມແຄມນ້ຳ, ລຽບຕີນພູແບບນີ້ແຫຼະ, ບໍ່ໄດ້ກວ້າງ. ບ້ານເຮືອນປະຊາຊົນກໍຈະລຽບແຄມທາງນີ້ໄປຍາວພໍສົມຄວນ. ອັນນີ້ກໍເລີ່ມປຸກຂຶ້ນໃໝ່ແລ້ວເດ້ນີ້. ຊ່ວງຝົນຜ່ານມານີ້ດິນເຈື່ອນລົງມາ. ຍ່າງຂຶ້ນໄປເລື້ອຍໆ, ອຸ່ນໃຈຈະຍ່າງຜ່ານໄປຮອດຕະຫຼາດ, ເພາະວ່າຈະມີຕະຫຼາດຢູ່ໃນໝູ່ບ້ານ. ຕະຫຼາດຈະເປັນຕະຫຼາດຊຸມຊົນທີ່ວ່າເພິ່ນຂາຍອາຫານການກິນ ແລ້ວກໍຈະມີຜັກມີສີໃບຕ່າງໆ, ອາຫານຕາມລະດູການຫັ້ນລະ, ອາຫານພື້ນບ້ານ. ບໍ່ແນ່ໃຈວ່າເພິ່ນປິດແລ້ວບໍ່? ຕອນນີ້ຕາເວັນເລີ່ມໜ້າຈະຕົກດິນລະ, ຕາເວັນໜ້າຈະຕົກລະ, ເລີ່ມຈະຄ່ຳຈະແລງລະ. ເພາະວ່າອຸ່ນໃຈລ່ອງເຮືອມາຮອດກະ 5 ໂມງປາຍ. ເຂດນີ້ບ້ານພັກກະຫຼາຍ, ເຂດນີ້ກະຫຼາຍ. ຖ້າຫາກວ່າທ່ານໃດໄດ້ມາຊອກບ່ອນນອນຢູ່ລຸ່ມພຸ້ນບໍ່ມີ, ກະສາມາດຂຶ້ນມານີ້ໄດ້. ເຂດນີ້ກະຫຼາຍຢູ່ ບ້ານພັກ. ຮ້ານອາຫານກະມີ. ທາງໜ້າເຂົ້າຊ້າຍມືຈະເປັນຕະຫຼາດ, ຕະຫຼາດຈະມີທຸກເຊົ້າທຸກແລງ. ສ່ວນໃຫຍ່ມາຕອນເຊົ້ານີ້ຈະມີອາຫານພື້ນບ້ານຫຼາຍ, ຕອນແລງນີ້ອາດຈະບໍ່ຫຼາຍປານໃດ. ດຽວອຸ່ນໃຈຈະພາຍ່າງເຂົ້າໄປເບິ່ງ. ແລ້ວກະຢູ່ທາງໜ້າຈຸດນີ້ກໍຈະມີ ATM, ທ່ານສາມາດມາກົດເງິນໄດ້ຢູ່ທີ່ນີ້, ມີທະນາຄານພ້ອມ. ຢູ່ໃສກໍມີຈີນເນາະ. ຢູ່ປາກແບງນີ້ກໍມີຮ້ານຈີນ ຢູ່ທາງໜ້າຂາຍເຄື່ອງ ລຽບຊ້າຍມື ທາງໜ້ານີ້ກໍເປັນຈີນທັງມວນ, ຮ້ານຈີນ. ໄປຊື່ໆນີ້ກໍຈະອອກໄປຮອດອຸດົມໄຊ. ແຜນຂອງເຮົາຈະໄປອຸດົມໄຊມື້ອື່ນ. ດຽວບັດນັ້ນຈະຣີວິວອຸດົມໄຊໃຫ້ເບິ່ງ. ດຽວນີ້ຈະເຂົ້າໄປຕະຫຼາດເບິ່ງກ່ອນ. ໂອ້ ຕະຫຼາດນີ້ກໍຖືວ່າເພິ່ນເລີກຫຼາຍລະ, ກໍຍັງບາງສ່ວນກໍຍັງຂາຍເຄື່ອງຢູ່, ແຕ່ວ່າສ່ວນໃຫຍ່ນີ້ຖືວ່າເລີກລະ ເພາະວ່າໃກ້ຈະຄ່ຳແລ້ວ. ໂຕໜູ ມີຜັກມີສີໃບກໍຍັງມີຢູ່. ເລີ່ມເກັບມ້ຽນລະ, ເລີ່ມເກັບມ້ຽນຕະຫຼາດລະ. ປົກກະຕິຈະເຕັມ, ເພິ່ນຂາຍເຄື່ອງວາງຕາມພື້ນແບບນີ້ແຫຼະ. ກະຈະມີອາຫານພື້ນບ້ານຕາມລະດູການ, ມີຜັກມີສີໃບ, ສັດສາວາສິ່ງຕ່າງໆ ກະມີຕາມລະດູການຫັ້ນລະ. ຊ່ວງນີ້ກໍຈະເປັນຊ່ວງເລີ່ມລະດູການໜໍ່ໄມ້. ອັນນີ້ຈະເປັນໜໍ່ໄມ້ຂົມ ກຳລັງເລີ່ມລະດູການໜໍ່ໄມ້ຂົມນີ້ແຊບໆ. ຊ່ວງຕົ້ນປີແບບນີ້ບໍ່ຂົມປານໃດ ກະແຊບໆ. ເນື່ອງຈາກວ່າຕະຫຼາດເພິ່ນກຳລັງປິດ ກຳລັງເກັບມ້ຽນ. ດຽວອຸ່ນໃຈຈະພາຍ່າງໄປຕໍ່ທາງໜ້າຕື່ມໜ້ອຍໜຶ່ງ. ທາງນີ້ເປັນເສັ້ນທາງໄປອຸດົມໄຊ ກະອອກຈາກນີ້ໄປກະ 100 ກວ່າກິໂລແມັດ. ໜ້າຈະໃຊ້ເວລາ 4-5 ຊົ່ວໂມງໃນການແລ່ນ ໃນການຂັບລົດ ເພາະວ່າທາງນີ້ຂ້າພະເຈົ້າໄດ້ຂ່າວມາວ່າບໍ່ດີປານໃດທາງ. ແຕ່ວ່າກ່ອນໜ້ານັ້ນ ຊ່ວງທາງບໍ່ເປຫຼາຍ ໃຊ້ເວລາແຕ່ 3 ຊົ່ວໂມງ 3 ຊົ່ວໂມງປາຍກະຮອດລະ. ແຕ່ລອງໄປເບິ່ງວ່າມື້ອື່ນນີ້ຈະໃຊ້ເວລາຫຼາຍປານໃດ. ຢູ່ຂວາມືນີ້ມີຊ່ວງໜຶ່ງອຸ່ນໃຈມາ ເພິ່ນເປີດເປັນຕະຫຼາດແລງ ຫຼືວ່າຕະຫຼາດມືດນັ້ນເອງ, ແຕ່ວ່າຕອນນີ້ຫາຍໝົດແລ້ວ. ໜ້າຈະບໍ່ໄດ້ຂາຍດີປານໃດເນາະ. ຕະຫຼາດກາງຄືນປາກແບງ ຫາຍໝົດ ບໍ່ມີໃຜຂາຍເຄື່ອງ. ປົກກະຕິຕອນນີ້ຕາເວັນຕົກດິນແລ້ວ ປົກກະຕິເພິ່ນເລີ່ມຂາຍລະ ກໍຈະມີຂອງກິນຕ່າງໆ, ແຕ່ວ່າຊ່ວງໜຶ່ງນັກທ່ອງທ່ຽວບໍ່ມີ ກໍເລີຍວ່າປິດໄປ. ເຫດຜົນກໍຄືໜ້າຈະບໍ່ໄດ້ຂາຍຫັ້ນແຫຼະ ເພາະວ່າອາໄສແຕ່ນັກທ່ອງທ່ຽວນີ້ກໍໄປບໍ່ລອດ, ນັກທ່ອງທ່ຽວບໍ່ຫຼາຍຄືຢູ່ຫຼວງພະບາງ ຫຼືວ່າວັງວຽງ ແລະ ນະຄອນຫຼວງວຽງຈັນ ມີນັກທ່ອງທ່ຽວຫຼາຍ ແລ້ວກໍບວກກັບຄົນລາວເຮົາເອງກໍຫຼາຍ ຊື້ຂາຍກັນກໍໄດ້ຂາຍດີ. ແຕ່ວ່ານີ້ຢູ່ປາກແບງເປັນບ້ານ ເປັນເມືອງນ້ອຍໆ ປະຊາຊົນກໍອາດຈະບໍ່ຊື້ຂາຍກັນຫຼາຍປານໃດ ແລະ ນັກທ່ອງທ່ຽວກໍບໍ່ຫຼາຍຂະໜາດນັ້ນ ກໍເລີຍໜ້າຈະບໍ່ໄດ້ຂາຍຫຼາຍປານໃດ ເພາະວ່າກໍມີຮ້ານຂາຍເຄື່ອງຕ່າງໆຢູ່ເຂດນີ້ ຂອງກິນມາຫຍັງກໍມີຮ້ານອາຫານ. ສະນັ້ນກໍເລີຍປິດໄປ. ດຽວຈະຍ່າງເຂົ້າໄປ ເພາະວ່າຄັນຖ້າຍ່າງໄປຊື່ໆນີ້ກໍຈະຍາວໄປພໍສົມຄວນ ຍາວໄປພໍສົມຄວນ. ບ້ານກໍຈະຕິດແຄມທາງໄປແບບນີ້ ຈະບໍ່ໄດ້ກວ້າງ ແຕ່ວ່າອຸ່ນໃຈຈະຍ່າງເຂົ້າວັດຢູ່ຂວາມື ໄປທາງໜ້ານີ້ ໄປເລື້ອຍໆ ກໍຍາວພໍສົມຄວນ. ດຽວຈະເຂົ້າໄປໃນວັດ ວັດຄົກຄໍມິ່ງມຸງຄຸນ ຈຸດຊົມວິວ ແລ້ວກໍເບິ່ງຕາເວັນຕົກດິນ ງາມໆ ຈຸດນີ້. ປົກກະຕິຖ້າອຸ່ນໃຈເອົານັກທ່ອງທ່ຽວ ຫຼືວ່າເອົາແຂກ ເອົາລູກຄ້າມາທ່ຽວປາກແບງ ກໍຈະມາເບິ່ງຕາເວັນຕົກດິນຢູ່ຈຸດນີ້ ງາມພໍສົມຄວນ. ລອບນີ້ເອົານັກທ່ອງທ່ຽວມານຳ ເອົາລູກຄ້າມານຳ ແຕ່ວ່າຕາເວັນຕົກດິນກ່ອນ ກໍເລີຍວ່າບໍ່ໄດ້ພາເພິ່ນມາຊົມຕາເວັນຢູ່ບ່ອນນີ້. ສວຍງາມ. ທາງໜ້າພຸ້ນທີ່ວ່າບ່ອນຍ່າງມາເມື່ອກີ້ ທ່າເຮືອກໍຈະຢູ່ທາງໜ້າພຸ້ນ. ແມ່ນ້ຳຂອງຢູ່ຊ້າຍມື. ກະຊິປະມານນີ້ເນາະ ພີ່ນ້ອງເນາະ ບ້ານປາກແບງ. ຈັ່ງໃດກະເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈເດີມາໂດຍຕະຫຼອດ. ສຳລັບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ ເຈີກັນຄລິບຕໍ່ໄປພີ່ນ້ອງ. ສະບາຍດີ.